ທີ່ໄດ້ຜິດພາດໄປແລ້ວກໍເຮັດແນວໃດ ກໍມີແຕ່ວ່າເລີ່ມຕົ້ນໃໝ່ບັດນີ້ ປ່ຽນແປງ ປ່ຽນແປງຕົວເອງນຳ ເຮັດແນວໃດ? ແມ່ນແຫຼະ ຄົນເຮົາຕ້ອງ ຄົນເຮົາ ແມ່ນ ຄົນເຮົາຕ້ອງມີຜິດ ຕ້ອງມີຖືກ ບາງຄັ້ງບາງຄາວເນາະ. ແມ່ນໆໆ ໂອ້ ດີໃຈແລ້ວ ຖ້າເຈົ້າຄິດໄດ້ແບບນີ້ລຸງຈ້ອຍ. ອັນນັ້ນ ເປັນໃດກໍ ອັນພໍ່ຕາເຈົ້າມື້ວານນີ້ ອັນເພິ່ນມາເວົ້າໃໝ່ບໍ່ ຫຼືວ່າເຈົ້າໄປຫຼິ້ນນຳເພິ່ນໃໝ່? ເພິ່ນເວົ້າໃໝ່ ເພິ່ນໃຫ້ແມ່ເຖົ້າມາເຊົ້ານີ້. ໂອ້ ເພິ່ນໃຫ້ແມ່ເຖົ້າມາມື້ເຊົ້ານີ້. ແມ່ນ ເພິ່ນລະເວົ້າວ່າ ຢູ່ກໍຢູ່ ເພິ່ນເວົ້າ. ໂອ້ ໃຫ້ຢູ່ເປັນຢູ່ ເພິ່ນວ່າລະໃຫ້ພະຍາຍາມໃຫ້ໄດ້ໝູ ເພິ່ນເວົ້າ ກັບເງິນຂັນຂໍ ພໍໄດ້ໃຫ້ບ້ານເມືອງຫັ້ນຮັບຮູ້ ເພິ່ນເວົ້າ. ຈັ່ງສຳບາຍ. ສະແດງວ່ານີ້ເພິ່ນກໍຮູ້ສຶກຜິດທີ່ເວົ້າກັບລູກກັບເຕົ້າແຮງແບບນັ້ນເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂດຍ ພີ່ນ້ອງເນາະ ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນນຳກັນເດີເນາະ. ເປີດພາບຂຶ້ນມານີ້ກໍເປັນວັນທີ 15 ພີ່ນ້ອງເອີຍ ກຸມພາພັນເນາະ. ປາດໂທ້ ພີ່ນ້ອງເອີຍ ບ່າວບອດກໍບໍ່ໄດ້ໄປຖ່າຍຄລິບທາງໃດມື້ນີ້ ບ່າວບອດຊິພາລູກພາເມຍໄປຫຼິ້ນກ່ອນເນາະ ເພາະວ່າວັນແຫ່ງຄວາມຮັກ ເຮົາຕ້ອງພາຄົນທີ່ເຮົາຮັກໃຫ້ມີຄວາມສຸກ ຄົນທີ່ເຮົາຮັກແພງເນາະ. ເພາະວ່າມື້ວານນີ້ ບ່າວບອດບໍ່ໄດ້ຊື້ດອກໄມ້ມາໃຫ້ເມຍ ບ່າວບອດກໍຮູ້ສຶກຜິດຢູ່ ເຫງົາຢູ່ ພີ່ນ້ອງເອີຍ. ມື້ນີ້ກໍເລີຍວ່າຊິພາລູກໄປຫຼິ້ນຈັກໜ້ອຍພີ່ນ້ອງເອີຍ. ແຕ່ວ່າເຮົາຊິອັນນັ້ນພີ່ນ້ອງ ໃຫ້ອັນເບິ່ງແຈ້ງຂ່າວຄລິບລຸງຈ້ອຍກັບເອື້ອຍມົດມື້ນີ້ເນາະ. ເພິ່ນກໍຄືພໍ່ຕາ ທາງແມ່ຍາຍ ແລ້ວກໍພີ່ເຂີຍ ແລ້ວກໍແມ່ປ້າເພິ່ນນະ ລົມກັນໃຫ້ເພິ່ນຢູ່ພຸ້ນ ຫາເງິນມາເຮັດຮີດເຮັດຄອງວ່າຊັ້ນ ໃຫ້ມັນໄດ້ ໃຫ້ຢູ່ພຸ້ນ ເພາະວ່າເພິ່ນກະເວົ້າໃໝ່ອີກແລ້ວ ທາງພໍ່ຕາເພິ່ນກໍໄດ້ວ່າໃຫ້ຢູ່ພຸ້ນບາດນີ້. ມື້ວານນີ້ເພິ່ນເວົ້າດ້ວຍຄວາມຮ້າຍຊື່ໆ ພີ່ນ້ອງເອີຍເນາະ. ນີ້ລະລູກພີ່ນ້ອງເອີຍ ມັນຖິ້ມກັນບໍ່ໄດ້ອີ່ຫຼີ ເວົ້າຄວາມຮ້າຍຊື່ໆເນາະ. ໃນເມື່ອລູກສັນຍາວ່າຊິດີ ຊິດີ ເພິ່ນກໍເລີຍໃຫ້ຢູ່ຫັ້ນນະ ຜົນສຸດທ້າຍເນາະ. ເຮົາກະໃຫ້ໂອກາດຄົນໄຄກວ່າອັນຕັດໂລດເນາະ ເຮົາຕ້ອງໃຫ້ໂອກາດເບິ່ງ ໃນເມື່ອໃນເປັນລູກເຮົາ ເວົ້າງ່າຍຊະ ກໍຖືກແລ້ວເນາະ. ສຳລັບບ່າວບອດ ຄົນທີ່ມັກສົງສານຄົນ ບ່າວບອດນະພີ່ນ້ອງເອີຍ ຄົນມັກໃຈອ່ອນນີ້ພີ່ນ້ອງເອີຍ. ບ່າວບອດຕັດພາບເຂົ້າມາທາງໃນກໍ ໂອ້ຍ ເຮືອນກໍໝອກແທ້ ມັນເຮືອນໃກ້ໜ້ານີ້ພີ່ນ້ອງເອີຍ. ເມຍກໍກຳລັງຕຽມ. ສຳບາຍດີນະເຖົ້າ. ສະບາຍດີ ຂ້ອຍດີໃຈແຮງທີ່ໄດ້ໄປທ່ຽວ ເພື່ອທີ່ໄດ້ໄປເນາະ. ພາໄປເຊເວັ່ນບໍ່? ສ່ຳນັ້ນລະທ່ຽວກໍໄດ້. ລູກເຮົາໄດ້ຕຽມແລ້ວ ລູກກຳລັງຊິຕຽມເດ້ ລູກກໍໄດ້ ລູກສາວກໍຍັງໄປຫຼິ້ນຢູ່ ຊິໄປຫານຳເອົາກ່ອນພີ່ນ້ອງເອີຍ. ເອົາ ໂອເຄ ບາດນີ້ພີ່ນ້ອງ ຊິໄດ້ໄປເບິ່ງໄປຊົມນຳກັນດີກວ່າເນາະ ໄປເບິ່ງໄປຊົມນຳກັນເລີຍພີ່ນ້ອງເອີຍ. ຕອນອັນພໍ່ຈ້ອຍເພິ່ນວ່າພໍ່ຕາເພິ່ນໃຫ້ຢູ່ ເພິ່ນຊິຢູ່ພຸ້ນ ເພິ່ນຊິຫາຄ່າດອງແບບໃດເນາະ. ໄປ ຈ້ອຍມາບໍ່ບາດນີ້? ບໍ່ໄດ້ເມືອຈຸດຖ່ານບໍ່? ຮະ? ບໍ່ໄດ້ມາອັນທຳງານຢູ່ເຕົາຖ່ານບໍ່? ຍັງບໍ່ທັນໄດ້ໄປ. ຍັງບໍ່ໄດ້ມາຊ້ຳ. ຍັງ. ມື້ໃດມານະ ລຸງຈ້ອຍ? ວ່າເພິ່ນວ່າໃຫ້ຢູ່ພີ້ ເພິ່ນເວົ້າ. ອໍ ແລ້ວທ່ຽວເອົາບໍ່? ທ່ຽວມາລະ. ແມ່ນ ມັນບໍ່ທັນໄດ້ໄປ ເພິ່ນວ່າໃຫ້ຢູ່ພີ້ ເພິ່ນໃຫ້ແປງອັນຖຽງອັນນີ້ແຫຼະຢູ່. ອໍ ແປງເຮືອນອັນທີ່ວ່າຖຽງເຮືອນເພິ່ນມ້າງເອົາເຄື່ອງມຸງນະບໍ່? ແມ່ນ. ມັນກໍຄັກຫັ້ນແຫຼ້ວ ຢູ່ໃນຫັ້ນມັນໃຫຍ່ ມັນພໍຢູ່ຢູ່ຫັ້ນນະ. ແມ່ນ. ຊິເອົາຫຍັງລະມຸງນະບາດນີ້ພໍ່ຈ້ອຍ? ບໍ່ທັນໄດ້ມີເລີຍ. ຍັງບໍ່ມີອັນມຸງຊ້ຳ. ແມ່ນ ເພິ່ນວ່າເພິ່ນບໍ່ໃຫ້ໄປ ໄປຫັ້ນວັນນີ້ ເພາະວ່າເພິ່ນວ່າໃຫ້ຢູ່ພີ້ ເພິ່ນເວົ້າຫັ້ນນາ. ບັດນີ້ໄດ໋. ແມ່ນ. ໃຜລະເປັນຜູ້ເວົ້ານະ? ພີ່ເຂີຍບໍ່? ລຸງ ເອື້ອຍນະບໍ່? ເທິງປ້າ ເທິງລຸງ ເທິງແມ່ເຖົ້າ ພໍ່ເຖົ້າຫັ້ນແຫຼະ ເພິ່ນວ່າໃຫ້ຢູ່ພີ້ກໍຢູ່ ເພິ່ນວ່າ. ອໍ ແຮ່ງດີແລ້ວ ສະຜູ້ເພິ່ນຜູ້ດູແລຢູ່ແລ້ວເດ້ນະເນາະ ເພິ່ນຜູ້ດູແລພໍ່ແມ່ຢູ່ແລ້ວເດ້ຜູ້ນັ້ນເນາະ. ແມ່ນ. ຄັນເພິ່ນວ່າໃຫ້ຢູ່ຜູ້ນັ້ນແລ້ວຂາດ ຂ້ອຍວ່າພໍ່ແມ່ຍັງວ່າເພິ່ນຖືກອັນເອື້ອຍອັນນັ້ນດູແລເນາະ. ແມ່ນ. ໂອ້ ແລ້ວງານທ່ານລະບໍ່ໄດ້ມາບໍ່ບາດນີ້? ຍັງຊິໄປຢູ່ ເຂົາອັນຫວຽດມັນບໍ່ທັນໄດ້ມາແຕ່ບ້ານມັນຫັ້ນນາ. ອໍ ສາເຫດໃດ. ແມ່ນ. ຢູ່ພຸ້ນກໍດີໄດ໋ ອ້າຍຈ້ອຍເອີຍ ດີບ່ອນທີ່ວ່າ ມັນຢູ່ໃກ້ເອື້ອຍນ້ອງເພິ່ນລະເບິ່ງນຳກັນ ເບິ່ງເມຍກໍໄດ້. ຄັນມາພີ້ລະມັນໄກເພິ່ນ. ແລ້ວເມຍເພິ່ນ ເມຍບໍ່ໄດ້ກິນເຫຼົ້າບໍ່ບັດນີ້? ບໍ່ ຢ່າແລ້ວ ໄດ້ເລີກແລ້ວ. ລາວເລີກເລີຍ. ກຳລັງເຮັດ ເສຍຫຍ້າກຳລັງແລ້ວ. ເສຍຫຍ້າໃນໃສອັນນັ້ນ? ໃນໝ່ອງອັນເດີ່ນໝ່ອງຢູ່ນີ້ແຫຼະ. ອໍ ຕັດສິນໃຈຂາດແລ້ວ ບາດນີ້ຊິຢູ່ພຸ້ນເນາະ. ແມ່ນ. ໂອ້ ດີ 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 ດີຊະ ຂໍພຽງຢູ່ໃສກໍຢ່າ ຂໍພຽງແຕ່ຮັກກັນ ປ່ຽນຫາກັນເນາະ ອ້າຍຈ້ອຍ. ແມ່ນ. ຄັນສົມມຸດວ່າຢູ່ພຸ້ນກໍດີແລ້ວນະ ຄັນສົມມຸດວ່າເມຍເຈົ້າບໍ່ຟັງປຶບມາລະ ຄັນສົມມຸດເຈົ້າຄິດຢາກໜີຍາມໃດ ມັນກໍຄິດວ່າມີຢູ່ໃກ້ພໍ່ແມ່ ຢູ່ໃກ້ນ້ອງເພິ່ນເນາະ. ແມ່ນ. ຄັນຢູ່ພີ້ນີ້ວ່າ ຄັນສົມມຸດເຮັດຜິດພາດມາ ເຮົາຢາກໜີກໍໜີບໍ່ໄດ້ ບາດນີ້ຢູ່ບ່ອນເຮົາເນາະ. ຊິໄປແລ້ວ ບໍ່ໄປເຮັດໄດ້ ເຮັດທານກໍໄດ້ໄປແລ້ວ ວ່າຫາເງິນເດ້ຊະ. ອໍ ອັນເຮັດທານນຳອັນ ນຳຫວຽດບໍ່ ຫຼືຈີນ? ຫວຽດ. ໂອ້ ມາທັງຜົວເມຍຄືເກົ່າບໍ່ ຫຼືມາແຕ່ເຈົ້າ? ຄືເກົ່າຫັ້ນແຫຼະ. ມາທັງເບິດຜົວເມຍແລ້ວເນາະ. ແມ່ນ ພໍໄດ້ເງິນ. ແຕ່ກ່ອນເຂົາເຈົ້າທຳງານຢູ່ໃສເກາະ ທຳງານທານນະ? ຢູ່ໃຕ້. ຢູ່ໃຕ້? ແມ່ນ. ອໍ ໄດ້ຈັກເດືອນກໍຕອນນັ້ນນະ? ໂອ້ ຫຼາຍເດືອນເຕີບຢູ່ໃດ໋. ກໍ ແຕ່ວ່າມັນເໝາະສົມກັບງານແບບນັ້ນກໍບໍ່ຈັກ ເພາະວ່າມາຂາຍເຄື່ອງນີ້ບໍ່ໄດ້ ບໍ່ເຂົ້າທ່າປານໃດ. ມາບໍ່ພໍ ຜິດກັນຊ້ຳເນາະ. ຫາເງິນພໍໄດ້ມາໃຫ້ເພິ່ນນີ້ນາ ເພິ່ນວ່າໃຫ້ໄດ້ໝູໂຕໜຶ່ງ ເພິ່ນວ່າ. ໂອ້ ເອົາໄປເຮັດຮີດນະບໍ? ແມ່ນ. ອໍ ແລ້ວທໍ່ແຕ່ໝູນະບໍ ອ້າຍຈ້ອຍ? ໝູໂຕໜຶ່ງກັບເງິນອັນນັ້ນແຫຼະ ເງິນຂັນຂໍຫັ້ນແຫຼະ. ເງິນຂັນຂໍແດ່. ແມ່ນ ເພິ່ນນັ້ນເວົ້າໃໝ່ແລ້ວ ເພິ່ນເຊົາແລ້ວ ເພິ່ນວ່າເຊົາແລ້ວ ໃຫ້ໜີ ເພິ່ນເວົ້າ ຄືພໍ່ເຖົ້າເພິ່ນກໍໄດ້ ພໍ່ເຖົ້າເພິ່ນ ໃຫ້ເຮັດໃຫ້ມັນເປັນ ເຊົາເວົ້າແລ້ວ. ມີແຕ່ວ່າມາແລ້ວກໍໄດ້ໝູກໍມາໃຫ້ເຖົ້າໃຫ້ແກ່ກິນ ແລະ ເພິ່ນວ່າໃຫ້ເພິ່ນຮັບຮູ້ນຳ. ອັນເງິນຂັນຂໍນະຫຼາຍປານໃດ? ເພິ່ນວ່າ 3 ລ້ານພຸ້ນໃດ໋. ເງິນຂັນຂໍນະ 3 ລ້ານ ກັບໝູນະໂຕເທົ່າໃດປະມານນະ? ໝູກໍໝູນ້ອຍນີ້ແຫຼະ ໂຕລະ 1000 ປາຍນີ້ແຫຼະ. ໂຕລະ 1000 ກວ່າບາດເນາະ. ແມ່ນ. ໄລ່ທັງຂັນຂໍທັງໝູ ໄລ່ 4 ລ້ານຊະເນາະ. ແມ່ນ ແບບວ່າເພິ່ນກໍຊິໄດ້ເອົາໝູເອົາຫຍັງມາໃຫ້ເພິ່ນ ລະເພິ່ນກໍຊິເຊັນໃຫ້ແບບວ່າໄດ້ຂຶ້ນໃນບ້ານນີ້ເລີຍຫັ້ນນາ ແບບເປັນຄົນເພິ່ນ ເພິ່ນເວົ້າຫັ້ນ. ໂອ້ ເປັນຄົນໃນບ້ານເລີຍ ເພິ່ນກໍແຈ້ງເຂົ້າເຂດນັ້ນເລີຍ. ແມ່ນ ເພິ່ນກໍຊິແບບວ່າມີ ເພິ່ນຢາກໃຊ້ວຽກໃຊ້ງານ ເພິ່ນເວົ້າ. ໂອ້ ເປັນແກ້ວເປັນເຂີຍເພິ່ນຈົບເຈືອນະເນາະ. ແມ່ນ. ໂດຍ ຫັ້ນແຮ່ງດີແລ້ວ ອ້າຍຈ້ອຍ ຖືກກັນລະບາດນີ້ ໄປຢູ່ໃສມັນກໍຊີວິດເຮົາຄືເກົ່າ. ແມ່ນ. ມັນບໍ່ໄດ້ໄກທະວີບເນາະ ສົມມຸດລູກເຕົ້າຢາກໄປຢ້ຽມກໍໄດ້ ຄັນສົມມຸດວ່າເຈົ້າເປັນຕົວເປັນຕົນຫັ້ນນະ ເມຍເຈົ້າກໍກັບດີມາເລີຍຫັ້ນນະ. ແມ່ນ ໆ. ແລ້ວຄ່າດອງເດ້ ເພິ່ນບໍ່ໄດ້ເວົ້າບໍ່ ອ້າຍຈ້ອຍ? ເພິ່ນເວົ້າທໍ່ແຕ່ຂັນຂໍນຳບໍ່? ແມ່ນ ເພິ່ນເວົ້າແຕ່ຂັນຂໍນັ້ນແຫຼະ. ຄ່າດອງນະບໍ່ໄດ້ພູດເຖິງ? ຍັງ. ໂອ້. ຍັງຍາມໃດອັນນະ. ໂຍ ຄັນວ່າຈ້ຳເຂົ້າທີ່ແລ້ວ ຄັນວ່າເພິ່ນບໍ່ຢາກໄດ້ຄ່າດອງ ມັນແລ້ວເບິດລະຮີດຄອງເນາະ ຄ່າດອງຍັງວ່າມັນເປັນແຄ່ອັນຄ່ານ້ຳນົມລູກສາວເພິ່ນຊື່ໆເນາະ. ແມ່ນ. ສົມມຸດເພິ່ນບໍ່ເອົາແລ້ວກະຖືກຕ້ອງຕາມຮີດຄອງປະເພນີຄືເກົ່າແລ້ວ ເພາະວ່າເຮົາໄດ້ຊື້ໝູຈ້ຳຜີແລ້ວເດ້. ແມ່ນຫັ້ນແຫຼະ. ອັນນັ້ນເດ້ ເພິ່ນນັ້ນກຳນົດມື້ກຳນົດວັນຢູ່ບໍ່? ດຽວເພິ່ນກໍວ່າໃຫ້ເຂົາຫາແລ້ວ ເຂົາວ່າປະມານນັ້ນ 2-3 ເດືອນຊິບໍ່ໄດ້ບໍ່ ເພິ່ນວ່າ ໝູໂຕໜຶ່ງກັບເງິນຂັນຂໍ ເພິ່ນເວົ້າຫັ້ນນະ. ໂອ້ ໂດຍ ໂດຍ. ກໍເລີຍວ່າພໍໄດ້ໃຫ້ເພິ່ນຮັບຮູ້ນຳ ເພິ່ນວ່າເປັນຫຍັງເປັນຫຍັງມາກໍພໍໄດ້ຮູ້ຈັກ ເພິ່ນເວົ້າຫັ້ນນະ. ເວົ້າງ່າຍໆຊະ ເອົາສິ່ງທີ່ເຮັດນີ້ໄປແຈ້ງໃຫ້ບ້ານເມືອງເພິ່ນຮູ້ນະເນາະ ແລ້ວກໍຜີປູ່ຍ່າຕາຍາຍ. ແມ່ນ ແມ່ນ ແລ້ວກໍໃຫ້ຮູ້ເບິດນະ ເພິ່ນເວົ້າ ໃຫ້ເພິ່ນຮັບຮູ້ ເພິ່ນເປັນເຖົ້າແກ່ ເປັນພໍ່ບ້ານກໍຮັບຮູ້ເບິດ ເພິ່ນເວົ້າ. ສະບາຍ ເພິ່ນເວົ້າ. ມັນກໍເປັນຄົນໄປຢູ່ແບບຖືກຕ້ອງແລ້ວບາດນີ້ເນາະ. ແມ່ນ. ໂດຍ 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 ອັນນີ້ກໍເຈົ້າກໍຕັດສິນໃຈເອງ ລູກເຕົ້າກໍຢ່າເຂົາແລ້ວ ເຂົາກໍຍັງບໍ່ຈັກວ່າເຈົ້າມັກແຮງເດ້ເນາະ. ເຈົ້າກໍ ແມ່ນ ແພງເມຍເດ້ ເວົ້າງ່າຍໆຊະ ອ້າຍຈ້ອຍ ຄືໃຜກໍຕາມ ຂ້ອຍກໍຊິຕັດສິນໃຈແບບດຽວກັນກັບເຈົ້າລະ ຄັນຂ້ອຍກໍໄດ້ ເພາະວ່າຊີວິດເຮົາເດ້. ເຮົາຕ້ອງລອງເບິ່ງຈັກຕັ້ງນະ ບໍ່ໄດ້ກໍຈັ່ງວ່າກັນໃໝ່ ເລື່ອງອື່ນນະ ເພາະວ່າຊີວິດເຮົາບໍ່ລອງບໍ່ຮູ້ໄດ໋ເນາະ. ແມ່ນ. ເອື້ອຍມົດເດ້ ເພິ່ນອັນໄປໃສຕອນນີ້ ເພິ່ນບໍ່ໄດ້ຟັງນຳບໍ່? ຍ່າງເກັບຂີ້ເຫຍື້ອນີ້ແຫຼະ. ຢູ່ຫັ້ນ ເວົ້າງ່າຍໆ ຖ້າເຈົ້ານະຊິຢູ່ຫັ້ນຊະກ່ອນ ສາມໄດ້ມາເຮັດງານຈູດຖ່ານນຳຫວຽດນີ້ເນາະ. ແມ່ນໆ. ໂອ້ ມັນກໍຊິບໍ່ດົນດອກ ເພິ່ນຫວຽດເລີກຕຸດຈີນ ຫວຽດເພິ່ນກໍມາແລ້ວ. ແລ້ວຈີນເຂົາກໍລົບມາດອກຫວຽດ. ມາທັງລູກທັງເຕົ້າໄປໝົດນະບໍ່ ຫຼືມາສອງຜົວເມຍ? ສອງຜົວເມຍ ລູກກໍຈັກແລ້ວ ເຂົາກໍຊິໄປແລ້ວ. ເປັນໃດອັນບ່ອນທຳງານນະ ຫ້ອງເຮົາເຊົ່າເອງບໍ່ ຫຼືວ່ານອນນຳເພິ່ນ? ກິນນຳ ຢູ່ນຳເພິ່ນເບິດ. ແບບວ່າກິນນຳເພິ່ນ ຢູ່ນຳເພິ່ນ. ແມ່ນ. ໂດຍ ໂດຍ ສອງຄົນນີ້ເດືອນເທົ່າໃດຜູ້ໜຶ່ງນະ? ເອົາ ມັນວ່າເອົາແບບເຮັດອີ່ຫຍັງ ຄືວ່າປ້າໝູບໍ່ ຄືແນວໃດ? ເປັນ ບໍ່ທັນໄດ້ເວົ້າກັນຕົກ. ແມ່ນ ຢ້ານວ່າເມົານີ້ແຫຼະ. ໂອ້ ບໍ່ທັນໄດ້ໄປເວົ້າຕົກ ຫວຽດມາ ຈັ່ງຊິໄດ້ໄປເບິ່ງນະ ວຽກງານ. ເຮົາເວົ້ານີ້ແບບວ່າເຮົາຈູດໄດ້ຫຼາຍຊອບ ກໍແບບວ່າຄິດເປີເຊັນໄດ້ຫັ້ນເນາະ. ແມ່ນໆ. ອໍ ມັນເຮັດຫຼາຍເຮົາກໍໄດ້ຫຼາຍແຫຼະ ສະຄັນແບບນະເນາະ. ແມ່ນ. ມັນບໍ່ໄດ້ເປັນກຳນົດເດືອນ ຂໍພຽງແຕ່ເຮົາດູຊັ້ນນະ ຍົກເວັ້ນເຮົາໄປຢູ່ແລ້ວເຮົາຄ້ານ ມັນບໍ່ໄດ້ແບບນັ້ນ. ຄັນເຮົາດູໄປຢູ່ ເຮົາຕ້ອງໄດ້ຫຼາຍ. ແມ່ນ ເຮັດຫຼາຍໄດ້ຫຼາຍນະ. ໂດຍ ອີກຢ່າງຖ່ານນີ້ມັນກະສອບໜຶ່ງບໍ່ໄດ້ແຕ່ເກີດໄດ້ຢູ່ໃນເມືອງ ແບບບ່ອນເຂົາເຈົ້າຊິມາດຽວນີ້ເນາະ ເປັນ 20 ພັນ 25 ພຸ້ນແຫຼະ. ແມ່ນ. ດີໆໆ ຊັ້ນນະ ເອົາ ດີໃຈນຳໃນການຕັດສິນໃຈຄັ້ງນີ້ ຂໍໃຫ້ເຈົ້າມີຄວາມສຸກເດີລຸງຈ້ອຍເດີ. ໂດຍ. ທີແລກຂ້ອຍວ່າເຈົ້າມາອັນພີ້ແລ້ວ ຊັ້ນດອກ ໂທເບິ່ງ. ທັນໄດ້ໄປ. ໂອເຄ ໂອເຄ ຢູ່ຫັ້ນກໍຫາກິນ ກິນເຂົ້າກິນນ້ຳກັບຫຍັງຊະມື້ນີ້ລຸງຈ້ອຍ? ກິນອັນນັ້ນ ແກງຂີ້ເຫຼັກກັບແກງຂຽດ. ເຈົ້າບໍ່ໄປການ? ບໍ່ໄດ້ ບໍ່ທັນໄດ້ໄປການ ລຸງໄປ. ເອີ ຍັງບໍ່ລືມຖິ່ນ. ຄົນຍັງບໍ່ລືມຖິ່ນ ຊິໄປແນວໃດເນາະ? ແມ່ນແຫຼະ. ເອີ ນະ ດີໃຈນຳ. ເອົາ ໂອເຄ ຊັ້ນນະລຸງຈ້ອຍ ຂ້ອຍກະໄດ້ຮູ້ຂ່າວແລ້ວບາດນີ້. ໂດຍ. ເອົາ ໂອເຄ ໂຊກດີ ໂຊກດີ ຂໍໃຫ້ມີຄວາມສຸກເດີລຸງຈ້ອຍເດີ. ໂດຍ ໂດຍ. ອ້າວ ໂອເຄ ມີຫຍັງຈັ່ງວ່າກັນ ມາ ໄດ້ໄປເຮັດພຸ້ນແຫຼະ ຈັ່ງຊິແຈ້ງຂ່າວອີກ. ໂດຍ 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 ໄດ້ມາເຮັດແຈ້ງບອກຂ່າວກັນແດ່ເດີ. ໂດຍ. ເພາະວ່າມັນອັນນັ້ນນະ FC ເຈົ້ານະມັນຫຼາຍ ຕິດຕາມເຈົ້າ ດຽວນີ້ຢາກຮູ້ວ່າເຈົ້າເຮັດຫຍັງຢູ່ ໄປຢູ່ໃສນະ ເພິ່ນກໍທັກແຊັດມາກໍຫຼາຍຄົນຢູ່ ເພິ່ນຢາກນຳຕິດຕາມເບິ່ງຫັ້ນແຫຼະ ເວົ້າງ່າຍໆຊະ ຂອງແນວເຈົ້າບັດຄົນເຄີຍດັງຕັ້ງແຕ່ກ່ອນ ແຕ່ຄາວແຕ່ກີ້ພຸ້ນ ແຕ່ຄາວເມຍເຈົ້າເສຍ ເມຍເກົ່າເຈົ້ານັ້ນເນາະ. ໂດຍ. ເອີ ແຕ່ວ່າ ດຽວໆ ອ້າຍຈ້ອຍ ຈະພາ ຂ້ອຍລືມຖາມໂຕນີ້ ແລ້ວເງິນຄຳຊື້ເຄື່ອງມຸງເດ ເຄື່ອງມຸງເປັນແພບັດແພຫຍັງ ມຸງຖຽງນາເຈົ້ານະ ມີບໍ່? ບໍ່ມີດອກ. ອັນນີ້ກໍຢືມຜ້ານັ້ນ ຢາງລຸງມາມຸງ. ອໍ ແລະເງິນທີ່ເດີນທາງມາທຳງານລົງທຶນນີ້ເດ? ຍັງກໍ ມັນກໍບໍ່ ຊິໄດ້ຫາໄປແຖວບ້ານ ຫາກອກໆແກກໄປແນວນີ້ແຫຼະ ເທື່ອວ່າພໍໄດ້ໃຊ້ນ້ຳມູກນ້ຳມັນໄປຫັ້ນນະ. ໂອ້ ຫາຈັບຫາຢືມພີ່ນ້ອງຊະກ່ອນ ຫາໄດ້ຈັ່ງຄືນເຂົາເນາະ. ແມ່ນ. ມັນຈຳເປັນເດ້. ແມ່ນແຫຼະ ເຮັດແນວໃດ ເວົ້າພື້ນນີ້ມັນ ສິ່ງທີ່ຜ່ານມາມັນກໍໄດ້ຜິດພາດໄປແລ້ວ ຜິດພາດໄປແລ້ວ FC ກໍຜິດຫວັງນຳຫຼາຍ ແຕ່ເຮົາກໍຂໍໂທດໄປແລ້ວ ເພິ່ນຊິເຂົ້າໃຈຫຼືບໍ່ເຂົ້າໃຈກໍມັນແລ້ວແຕ່ເພິ່ນນະ ເຮົາກໍບໍ່ຈັກແນວເຮັດເນາະ ບັງຄັບໃຜບໍ່ໄດ້ເນາະ. ແມ່ນ ແມ່ນ ທີ່ມັນໄດ້ຜິດພາດໄປແລ້ວກໍເຮັດແນວໃດ ກໍມີແຕ່ວ່າເລີ່ມຕົ້ນໃໝ່ບັດນີ້ ປ່ຽນແປງ ປ່ຽນແປງຕົວເອງນຳ ເຮັດແນວໃດ. ແມ່ນແຫຼະ ຄົນເຮົາຕ້ອງ ຄົນເຮົາ ແມ່ນ ຄົນເຮົາຕ້ອງມີຜິດ ຕ້ອງມີຖືກ ບາງຄັ້ງບາງຄາວເນາະ. ແມ່ນໆໆ ໂອ້ ດີໃຈແລ້ວ ເຈົ້າຄິດໄດ້ແບບນີ້ລຸງຈ້ອຍ. ອັນນັ້ນເປັນໃດກໍ ອັນພໍ່ຕາເຈົ້າມື້ວານນີ້ ອັນເພິ່ນມາເວົ້າໃໝ່ບໍ່ ຫຼືວ່າເຈົ້າໄປຫຼິ້ນນຳເພິ່ນໃໝ່? ເພິ່ນເວົ້າໃໝ່ ເພິ່ນໃຫ້ແມ່ເຖົ້າມາເຊົ້ານີ້. ໂອ້ ເພິ່ນໃຫ້ແມ່ເຖົ້າມາມື້ເຊົ້ານີ້. ແມ່ນ ເພິ່ນເລີຍເວົ້າວ່າ ຢູ່ກໍຢູ່ ເພິ່ນເວົ້າ. ໂອ້. ໃຫ້ຢູ່ເປັນຢູ່ ເພິ່ນວ່າ ແລ້ວໃຫ້ພະຍາຍາມໃຫ້ໄດ້ໝູ ເພິ່ນເວົ້າ ກັບເງິນຂັນຂໍ ພໍໄດ້ໃຫ້ບ້ານເມືອງຫັ້ນຮັບຮູ້ ເພິ່ນເວົ້າ. ຈັ່ງສຳບາຍ. ສະແດງວ່ານີ້ເພິ່ນກໍຮູ້ສຶກຜິດທີ່ເວົ້າກັບລູກກັບເຕົ້າແຮງແບບນັ້ນເນາະ. ແມ່ນ ຜິດຢູ່ ເພິ່ນກໍເວົ້າວ່າແມ່ນ ຜົວມັນ ມັນຊົ່ວ ມັນກໍຊົ່ວ ເພິ່ນເວົ້າ ແບບມັນດີກໍໄດ້ນຳຢູ່ ເພິ່ນເວົ້າຫັ້ນນະ. ເພິ່ນກໍເລີຍວ່າປ່ຽນໃຈໃຫ້ຢູ່ ສົງໄສລາວເຫັນທ່າທາງຂອງເຈົ້າວ່າ ໂອ້ ຄົນຕ້ອງເປັນຄົນດີ ລາວລະໃຫ້ຢູ່ກໍບໍ່ຈັກ ມື້ວານນີ້ເດ້ ກໍເປັນໄປໄດ້ເດ້. ກໍຄືວ່າລະເນາະ ອັນລຸງຈ້ອຍ ອັນເລື່ອງອັນລູກເຕົ້າພໍ່ແມ່ມັນຄວາມຮ້າຍນະຮ້າຍ ແຕ່ວ່າຕັດກັນມັນບໍ່ໄດ້ດອກເນາະ. ແມ່ນແຫຼະ. ເລິກໆທາງໃນແລ້ວມັນກໍຮັກແພງກັນຢູ່ ແຕ່ວ່າເວົ້າໄປດ້ວຍຄວາມຮ້າຍ ດ້ວຍຄວາມບໍ່ຢາກເສຍປຽບນະ ເວົ້າງ່າຍໆ ໄດ້ຮ້າຍແລ້ວກະເທີນວ່າຮ້າຍແລ້ວເຮັດຮ້າຍໄປເລີຍນະ ຄວາມໝາຍ. ເນາະ. ໂດຍ. ເອົາ ໂອເຄ ຊັ້ນນະ ຂ້ອຍຊິໄປອັນວຽກກ່ອນ ມື້ນີ້ລຸງຈ້ອຍບໍ່ໄດ້ໄປຫາເຈົ້າຊ້ຳ. ໂດຍ ໂດຍ ໂດຍ. ກັບບ່າວວຽງບໍ່ໄປມື້ນີ້ ກັບບ່າວລາວບໍ່? ໄປມາພີ້ຫະ? ແມ່ນ. ໂດຍ. ໄດ້ຍິນເຂົາເວົ້ານະ. ເອົາ ໂອເຄ ຊັ້ນນະ ຢູ່ດີມີແຮງ ຂໍໃຫ້ມີຄວາມສຸກຫຼາຍໆ ບາຍບາຍ. ໂດຍ. ມີຫຍັງຈະວ່າກັນໃໝ່. ໂດຍ ໂດຍ. ໂອເຄ. ພີ່ນ້ອງເອີຍ ໄດ້ຄຸຍກັບພໍ່ຈ້ອຍແລ້ວ ແບບນີ້ແລ້ວກໍ FC ມີຄວາມຄິດເຫັນວ່າແນວໃດແດ່ເນາະ ພີ່ນ້ອງເອີຍ. ເລື່ອງຂອງເລື່ອງກໍໄດ້ ບ່າວບັດຄິດວ່າ ກະຖືວ່າດີ ເປັນການດີ ຖ້າຍາດຕິພີ່ນ້ອງເພິ່ນຖືກກັນຢູ່ກໍໄດ້ ພີ່ນ້ອງເອີຍ. ໃນເມື່ອເລື່ອງແບບນີ້ແລ້ວ ເຮົາບັນດາ FC ຫຼືວ່າຢູທູບ ກະບໍ່ຢາກໄປຍົວະໄປແຍ່ໃຫ້ເພິ່ນຜິດກັນເນາະ. ໃນເມື່ອເພິ່ນຖືກກັນແລ້ວ ເຮົາກະຄວນສະໜັບສະໜູນ ພີ່ນ້ອງເອີຍເນາະ. ເພາະວ່າການທີ່ຮັກແພງກັນນີ້ມັນເປັນເລື່ອງດີ ດີກວ່າການທີ່ຊັງກັນ ພີ່ນ້ອງເອີຍເນາະ. ເພາະວ່າຕ່າງຄົນກໍຕ່າງຢາກມີຄວາມສຸກຫັ້ນລະ ເກີດມາໃນໂລກນີ້. ຄືເຮົານີ້ ໂຕບ່າວບອດເອງນີ້ ກະຍັງຕ້ອງການຄວາມສຸກກັບຄອບກັບຄົວໂຕເອງຫັ້ນນະ. ທະເລາະກັນກັບເມຍດ້າມຊົ່ວໂມງ ຫຼືວ່າມື້ໜຶ່ງນີ້ ຍັງບໍ່ມີກະຈິດກະໃຈຢາກເຮັດຫຍັງເລີຍ ພີ່ນ້ອງເນາະ. ຍັງບໍ່ມ່ວນ ແບບວ່າ ຈັກຊິວ່າແນວໃດລະເນາະ ແບບຢູ່ບໍ່ຄັກບໍ່ແນ່ເລີຍນະ ພີ່ນ້ອງ. ຄັນວ່າເຮັດຫຍັງກະຖືກຕ້ອງກັບຄອບຄົວ ຮັກແພງກັບຄອບຄົວນີ້ ເຮັດຫຍັງກະຄືພໍເຮັດ ແບບວ່າມັນມີຄວາມສຸກ ມັນລາບລື່ນຫົວໃຈຫັ້ນນະ. ອັນນີ້ຂ້ອຍຄິດວ່າອ້າຍຈ້ອຍນີ້ກະຊິເປັນຄືກັນ ພີ່ນ້ອງເອີຍເນາະ. ລາວກະ ຄັນໃຫ້ລາວປະເມຍຂີ້ເຫຼົ້າ ຄືຫຼາຍຄົນເວົ້າເນາະ ກະແມ່ນຢູ່ ພີ່ນ້ອງເອີຍ. ເພາະວ່າມັນຜົວໃຜເມຍມັນ ພີ່ນ້ອງເອີຍ ເວົ້າງ່າຍໆຊະ ເວົ້າບ່ອນເບິດຊະ. ເປັນແບບໃດກໍຕ້ອງຮັກແພງກັນ. ເມຍເຮົາເປັນແບບນີ້ ເຮົາກໍມັກຜູ້ອື່ນຄືກັນ, ເມຍຜູ້ອື່ນເປັນແບບນັ້ນ ຜູ້ອື່ນກໍມັກຫັ້ນນະ. ເພາະວ່າຄອບໃຜຄົວມັນເນາະ. ເອົາ ໂອເຄ ບາດນີ້ພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຂໍຕົວຈົບຄລິບພຽງເທົ່ານີ້ສາກ່ອນເດີ ພີ່ນ້ອງເດີເນາະ. ເອົາ ຢູ່ດີມີແຮງເບິດສຸຄົນເດີ. ບາດນີ້ສຸກກາຍສະບາຍໃຈ ສຸກສັນວັນວາເລັນທາຍ ພີ່ນ້ອງເອີຍ ວັນແຫ່ງຄວາມລັກໃນເດືອນ 14 ກຸມພານີ້. ບາຍບາຍ ຂໍໃຫ້ທຸກຄົນມີຄວາມສຸກເດີ ມີແຕ່ຄວາມຈະເລີນ ຮັ່ງມີ ລ່ຳລວຍເງິນທອງເດີ ພີ່ນ້ອງເດີ.